ບາຍດີ ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆຄົນ. ມື້ນີ້ຊິຖາມແມ່ເນາະ ສຳພາດແມ່ຄືເກົ່າຄືເດີມ ເພາະວ່າດຽວເມືອບ້ານແລ້ວເນາະທຸກຄົນນະ ດຽວບໍ່ໄດ້ຢູ່ນຳກັນແລ້ວ ເພິ່ນຟ້າວເມືອບ້ານເນາະທຸກຄົນ. ແມ່ຄິດຈັ່ງໃດຈັ່ງວ່າຊິໃຫ້ລູກສາວຄອດຢູ່ໄທ? ປົກກະຕິຫຼາຍຄົນເນຍຈະໃຫ້ຄອດຢູ່ລາວເລີຍອະ ແບບ ໂອ້ຍ ຢູ່ນີ້ ກໍຊິໃຫ້ລູກຄອດ ຄືວ່າ ລູກຢູ່ໃນນີ້ແພດໝໍກໍໄວ້ວາງໃຈໄດ້ ວ່າເອົາຄອດຢູ່ພີ້ຊະລູກເອີຍ ມັນຈັ່ງສະບາຍ ຢູ່ບ້ານເຮົາມັນລຳບາກ. ລຳບາກອີ່ຫຍັງ? ລຳບາກທາງໄປທາງມາ ມັນລຳບາກ ກໍເລີຍວ່າ ຄອດຢູ່ພີ້ຊະລູກ ມັນຈັ່ງສະບາຍ ແມ່ຄິດຮອດກໍມາຫາ ຄືຈັ່ງຊີ້ແຫຼະນີ້ ກໍໂລ່ງໃຈ ມາເຫັນລູກກໍມີແຮງວ່າ. ແຕ່ຢູ່ພຸ້ນກະອັນນັ້ນຄືກັນຫັ້ນແຫຼະ ແຕ່ວ່າອັນ ບໍ່ຄືຢູ່ນີ້ ຢູ່ພຸ້ນກະມັນມາຫາແພດຫາໝໍມັນກະລຳບາກ ມັນມາຍາກ ເຮົາບໍ່ມີລົດໃຫຍ່ເນາະ ອຶດລົດອຶດເຮືອ ຖະໜົນຫົນທາງມັນກະຍາກ ຖະໜົນຫົນທາງມັນກະລຳບາກ ໜ້າຝົນພ້ອມເປື້ອນ ໜ້າຝົນມັນເປື້ອນມັນເປື້ອ ມານີ້ ມັນໄປສະບາຍ ວ່າໄປຄອດລູກຄອດຫຍັງກໍໄປສະບາຍ ກໍເລີຍວ່າຄອດຢູ່ນີ້ຊະລູກ ແມ່ວ່າຄິດຮອດແມ່ກໍຊິມາຫາ ວ່າລູກອອກໄປໂຮງບານແລ້ວກໍມາຫາລູກ ຄືຊິກໍ ໂອ້ຍ ດີໃຈ ເຫັນລູກກໍດີໃຈ. ທີແລກວ່າຊິບໍ່ມາເນາະ ທີແລກກໍວ່າຊິບໍ່ມາ ເຫັນຫຼານນ້ອຍ ກໍເລີຍວ່າເປັນຫ່ວງລູກແດ່ ກໍເລີຍມາ ກໍເລີຍໄດ້ມາ ສຸດທ້າຍກໍໄດ້ ມາ ຕັ້ງໃຈມາວ່າຊັ້ນ ແຕ່ວ່າອັນ ເພາະວ່າມາແລ້ວກໍເຫັນລູກກໍ ໂອ້ຍ ສະບາຍໃຈ ລູກກໍ ວ່າຖາມລູກວ່າບໍ່ມີບ່ອນອັນນັ້ນບໍ່ລູກ ບໍ່ເຈັບບໍ່ປວດ ກໍທຳມະດາແຫຼະແມ່ ວ່າຊັ້ນ ແມ່ກໍວ່າຈັ່ງຊັ້ນ ກໍ ໂອ້ຍ ລູກເວົ້າຈັ່ງຊັ້ນກໍມີແຮງແຫຼະ ມີແຮງ ແມ່ໄດ້ຍິນລູກເວົ້າຈັ່ງຊັ້ນ ໂອ້ຍ ມີແຮງນຳລູກ ທຳມະດາແຫຼະ ເຂົາ ຄັນຊິເວົ້າກໍຈັກແຫຼະ ຂ້ອຍກໍບໍ່ເຄີຍຄອດຢູ່ລາວຫັ້ນນະ ເຮົາ ກໍບໍ່ເຄີຍຄອດຢູ່ລາວ ແລ້ວກໍບໍ່ເຄີຍໄປໂຮງໝໍ ແລ້ວກໍບໍ່ເຄີຍໄປໂຮງໝໍຢູ່ລາວ ແຕ່ພໍຂ້ອຍມາຄອດຢູ່ນີ້ກໍຮູ້ສຶກວ່າເຂົາດູແລດີ. ທີແລກກໍຄິດໄປເລີຍວ່າ 20,000 ແນ່ນອນຄ່າຄອດ ນີ້ເພິ່ນຍັງຕົກໃຈອ່ອນວ່າ 6-7 ພັນເອງໄດ໋ແມ່ ຄ່າຄອດ ອ່ອນວ່າ ແບບທຸກຄົນນະຄິດວ່າ ໂອ້ຍ ຕ້ອງແພງແນ່ນອນ ຄ່າຄອດບ້ານເຮົາເນາະ ກໍແມ່ນຫັ້ນແຫຼະ ກໍຄິດວ່າ ໂອ້ຍ ຢູ່ໄທຄ່າຄອດຄືຊິແພງວ່າແລ້ວເນາະ ກໍວ່າແລ້ວ ຄິດວ່າ ໂອ້ຍ ລູກເອີຍ ລູກວ່າ 20,000 ແມ່ເອີຍ ຫ້ວຍ ລູກສະມາກະດັກກະດໍແທ້ວ່າ ຄ່າຄອດ 20,000 ແມ່ກໍຕົກໃຈ ບັດພໍມັນມາອັນນີ້ແຫຼະ ເອົາຈິງໆແຫຼະ ລູກກໍວ່າ ໂອ້ຍ ແມ່ເອີຍ 7,000 ເທົ່ານັ້ນວ່າຊັ້ນ 6-7 ພັນເທົ່ານັ້ນ ແມ່ເອີຍ ແມ່ເອີຍ ໂອ້ຍ ແມ່ກໍໂລ່ງໃຈ ແລະ ລູກກໍຄົນແນວ ມານຳຄວາມລຳບາກເນາະລູກ ມາຢູ່ນີ້ກໍບໍ່ໄດ້ແມ່ນຊິວ່າສະດວກສະບາຍ ມາກໍດີ ມາຫາເງິນຫາທອງຊ້ຳຊິໄດ້ ກໍຄິດເຫັນລູກຢູ່ດອກ ຕົ້ນລູກມາຫາລູກກໍ ວ່າທີແລກກໍວ່າຊິບໍ່ມາ ວ່າບໍ່ມີເງິນ ລູກກໍເລີຍວ່າ ບໍ່ເປັນຫຍັງແມ່ ຂ້ອຍເຄຍກັບລົດເອງ ສະບາຍຢູ່ດອກ ກໍເລີຍວ່າ ມາກໍມາ ມາລົດຕູ້ ມາລົດຕູ້ ກໍເລີຍມາ ລູກ ມາກັບຂີ່ເນາະ ໂອ້ ຄ່າລົດບໍ່ໄດ້ແພງ ມາໂລດແຫຼະ ຊິເປັນສັງ ມາຍາມມື້ແລງ ຮອດຍາມມື້ເຊົ້າ ມາທ່ຽວເລີຍ ແມ່ມາທ່ຽວ ນີ້ກະມາວັນອາທິດ ລູກຊິໄປສົ່ງຂຶ້ນລົດ ລົງພາກໃຕ້ຫາລູກ ລູກກໍວ່າໃຫ້ຢູ່ອາທິດອີກຢູ່ພຸ້ນ ລູກວ່າຊິພາແມ່ໄປທ່ຽວອີກ ແມ່ວ່າ ເປັນຫ່ວງຜູ້ຢູ່ບ້ານແຫຼະ ເຂົ້າກະສຸກແຫຼະ ແມ່ນ ເຂົ້າກະສຸກ ບໍ່ເປັນຫຍັງ ບໍ່ເປັນຫຍັງ ລູກວ່າ ບໍ່ເປັນຫຍັງດອກແມ່ ມາຈັກອາທິດໜຶ່ງນີ້ບໍ່ນານດອກ ບໍ່ນານແຫຼະລູກ ຫັ້ນແຕ່ແມ່ນີ້ຕິວ່ານານ ເຫງົາ ເຫງົາຈັກໜ່ອຍ ແຕ່ບໍ່ມີ ເຫງົາຈັກໜ່ອຍ ແຕ່ວ່າໃຄແນ່ມີຫຼານນ້ອຍ ມີຫຼານນ້ອຍ ພໍໄດ້ຫຍອກ ພໍໄດ້ເວົ້າ ຢູ່ນີ້ຫັ້ນ ຢູ່ນີ້ຫັ້ນເດີ ຊິເລົ່າໃຫ້ຟັງ ການໄປໂຮງໝໍຫັ້ນ ກະຕາມຂັ້ນຕອນຫັ້ນແຫຼະ ກະແນວເຮົາຖືກຕ້ອງຕາມກົດໝາຍ ທຳມະດາແຫຼະ ເຮົາມາຖືກຕ້ອງຕາມກົດໝາຍ ແມ່ນ ເຮົາມາຖືກຕ້ອງຕາມກົດໝາຍ ເຂົາກໍດູແລດີ ການໃສ່ພຸງອີ່ຫຍັງ ເວລາເລືອດຕົກອີ່ຫຍັງ ເຂົາກະດູແລແບບດີແຮງ ເຮົາບໍ່ ຄືເວົ້າງ່າຍ ເຮົາກໍບໍ່ແມ່ນຊິວ່ານີ້ດອກ ເຂົາກໍເວົ້າງ່າຍ ຄືຈັນຍາບັນຂອງການແພດຫັ້ນນະ ນະ ແມ່ນ ອັນດັບໜຶ່ງເລີຍເນາະ ເຂົາກໍຕ້ອງເບິ່ງເຮົາ ແລ້ວກະຕອນຕົກເລືອດຕົກຫຍັງກໍ ໂອ້ ເຂົາຫຸ້ມໃສ່ເນາະ ພໍຫຸ້ມໃສ່ແລ້ວ ພໍໃນວັນນັ້ນນະ ເຂົາບໍ່ໃຫ້ລົງຕຽງເລີຍ ຄືຕົກໃຈແຮງທີ່ວ່າເຂົາໃຫ້ອຶໃຫ້ຊີ່ໃນຕຽງນັ້ນເລີຍ ເຂົາບໍ່ໃຫ້ລົງເລີຍໄດ້ໄໝ? ກໍດີຄືກັນ ຢູ່ພຸ້ນ ໂອ້ຍ ຄອດແລ້ວກໍອອກມາ ມາຢູ່ຂ້າງນອກກໍອອກ ເຂົ້າຫ້ອງນ້ຳຫ້ອງໃນ ທາງເຮົາ ເຂົາໃຫ້ຍ່າງເລີຍບໍ່? ເຂົາໃຫ້ຍ່າງເລີຍ ນີ້ ບໍ່ຢ້ານວຽນຫົວບໍ່ຊະ? ຈັ່ງວ່າເຂົາກໍວ່າ ແມ່ສົມບູນ ເຂົາກໍວ່າ ອໍ ວ່າແມ່ສົມບູນ ຄັນບໍ່ສົມບູນ ເຂົາກໍບໍ່ໃຫ້ໄປຄືກັນຫັ້ນແຫຼະ ອໍ ເຂົາກໍດູແລຄືກັນ ເຂົາກໍດູແລຄືກັນເນາະ ແລ້ວກໍຄືຂ້ອຍຫັ້ນ ເຂົາເຫຢັບໄດ໋ ເຂົາສີດຢາຊາເຫຢັບໄດ໋ ເວລາຄອດແລ້ວ ເຂົາບໍ່ສີດໄດ໋ຢາຊາ ແນະ ເຫຢັບເລີຍ ແນະ ບໍ່ບັດ ບໍ່ບັດເລີຍບໍ່ຊະ? ໂອ້ຍ ບັດກໍເສຍຈະໄດ້ຊະ ໂອ້ ຫຍິບເລີຍ. ແຜມັນນານດີ ເຂົາວ່າຄັນຊິສີດຢາຊາ ເຂົາວ່າເຂົາບໍ່ສີດໄດ໋. ໂອ້ ເຂົາບໍ່ໃສ່. ຮະ? ເຂົາບໍ່ໃສ່ຢາຊາ ມີແຕ່ ໂອ້ ເຂົາຫຍິບເລີຍໂລດ. ຈັ່ງວ່າລູກເຕົ້າເຂົາ ແຕ່ແມ່ນີ້ບໍ່ເຄີຍ ເຂົາບໍ່ເຄີຍຄອດຢູ່ໂຮງບານຈັກເທື່ອນະ ລູກຫ້າ ຫົກ ເຈັດຄົນ. ແຕ່ວ່າໄດ້ຍິນແຕ່ລູກໃພ້ລູກອັນນີ້ແຫຼະເວົ້າວ່າ ໂອ້ຍ ລຳບາກແມ່ເອີຍ ຄອດລູກ ເຂົາຫຍິບຫັ້ນຄົງບໍ່ໄດ້ໃສ່ຢາຊາຢາຫຍັງ ເຂົາຫຍິບ ໂອ້ ເຈັບກວ່າຄອດລູກ ເຂົາວ່າ. ໂອ້ຍ ແມ່ນີ້ ເຂົາມັນແມ່ນ ແມ່ນີ້ບໍ່ເຄີຍ ແມ່ນີ້ເຄີຍຈັກເທື່ອແມ່ຫະ. ເຂົາຫຍິບບໍ່ໃສ່ຢາຊາ. ບໍ່ໃສ່ ເພາະວ່າຢ້ານແຜ ຢ້ານແຜມັນນານດີ ນານດີ ເຂົາວ່າ. ໂອ້ FC ຄະ ຢ່າລືມຄອມເມັນບອກແດ່ເດີວ່າ ແມ່ນອີ່ຫຼີບໍ່ທີ່ວ່າ ຄັນບໍ່ໃສ່ຢາຊາ ແຜມັນຊິດີໄວເນາະ. ແຕ່ຂອງຂ້ອຍນີ້ໃສ່ ໃສ່ ແຕ່ກະຄືເວົ້າຫັ້ນແຫຼະ ເຈັບປວດທ້ອງເຂົາຫຼວງ ກໍເລີຍບໍ່ມີຄວາມຮູ້ສຶກ ບໍ່ມີຄວາມຮູ້ສຶກ ບໍ່ມີຄວາມຮູ້ສຶກຫຍັງເລີຍ. ຄືທຸກຄົນເຂົາແນມເບິ່ງ ເຂົາແບບແພດນັກສຶກສາອີ່ຫຍັງນະ ເຂົາມາເບິ່ງຫັ້ນນະ ເຂົາມາເບິ່ງຕົວຈິງເລີຍ ກໍບໍ່ໄດ້ສົນໃຈ ມີແຕ່ແບບນອນແບບຈັ່ງຊີ້ເລີຍ ແບບເພຍແຮງ. ແຕ່ວ່າເຂົາສີດຢາຊານະ ເຂົາສີດແຕ່ຊ່ວງແບບປະມານເຫຼືອອີກສອງ ແບບຊ່ວງທ້າຍໆຫັ້ນນະ ຢາຊາມັນເບິດລິດ ແຕ່ກໍມີຄວາມຮູ້ສຶກຢູ່ ແຕ່ກໍບໍ່ເຖິງວ່າເຈັບຂະໜາດນັ້ນ. ໂອ້ ແຕ່ຖ້າບໍ່ໃສ່ຢາຊາກໍເກືອບບັດພຸ້ນແຫຼະ. ໃກ້ວ່າບັດແລ້ວ ອອກມານີ້ ໂອ້ຍ ອອກລູກນີ້ຍັງວ່າທໍລະມານແລ້ວ ເຈັບນີ້ຍັງວ່າທໍລະມານແລ້ວ ອັນນີ້ແບບທີ່ອັນນັ້ນ ຫຍິບບໍ່ໃສ່ຢາຊາອີກ ໂອ້ຍ ຂ້ອຍບໍ່ຢາກຊິຄິດ ຂ້ອຍ. ເຂົາເປັນຈັ່ງຊີ້ກັນທຸກຄົນບໍ່? ເຂົາທັງ ທຸກຄົນ ທັງຜ່າຄອດແລ້ວກໍທັງອັນນັ້ນບໍ່? ພວກຜ່າຄອດນີ້ອາດຊິໃສ່ແດ່. ອາດຈະແຜມັນກວ້າງເນາະ ແຜມັນກວ້າງເດ້ ແຕ່ວ່າພວກຄອດປົກກະຕິນີ້ຊິບໍ່ໃສ່ເລີຍ. ອໍ ຊິບໍ່ໃສ່ເລີຍ. ປາດ ຊັ້ນແຫຼະ ບໍ່ຢາກຊິຄິດ. ຢ່າລືມຄອມເມັນບອກແດ່ເດີຈ້າ ພີ່ໆ FC ຄ່ະ. ຢາກຮູ້ຄືກັນເນາະ ເພາະວ່າບໍ່ໄດ້ຮຽນທາງການແພດມາຫັ້ນນະ ວ່າມັນແມ່ນອີ່ຫຼີບໍ່ເນາະ ວ່າບໍ່ໃສ່ຢາຊາແຜມັນຊິດີໄວເນາະ. ທາງການແພດຝັ່ງລາວ ເພິ່ນເວົ້າມາດອກວ່າ ເພາະວ່າລູກຫຼານກໍໄປຄອດຫຼາຍຄົນເນາະ ເພິ່ນນະ ລູກໃພ້ລູກ ລູກໃພ້ ຫຼານສາວກໍໄປຄອດ ໄປຢູ່ ເຂົາກໍເວົ້າອອກມາແລ້ວກໍ ໂອ້ຍ ແມ່ເອີຍ ໂຄດເຈັບວ່າຊັ້ນ ຄອດລູກຍັງບໍ່ທໍ່ເຂົາເຢັບວ່າຊັ້ນ. ໂອ້ຍ ຂ້ອຍບໍ່ເຈັບ ແມ່ກໍບໍ່ເຄີຍວ່າ ແມ່ບໍ່ເຄີຍຈັກເທື່ອໄດ້ລູກຄອດ ເຮົາຄົນກໍມີແຕ່ຄອດທຳມະຊາດ. ທຸກຄົນກໍມາແບ່ງປັນເນາະ ແລ້ວກໍມາຖາມຄວາມອັນນັ້ນແມ່ເພິ່ນວ່າ ເປັນຫຍັງເນາະ ຈັ່ງວ່າໄວ້ວາງໃຈໃຫ້ລູກຄອດຢູ່ທາງຝັ່ງໄທເນາະ ເພາະວ່າຫຼາຍໆຄົນບ້ານເຮົາຫະ ເປັນຫ່ວງລູກຄືຫຍັງນີ້ ໂອ້ຍ ມາຄອດຢູ່ພີ້ເດີຫຼ້າເດີ ມາຄອດຢູ່ພີ້ ເພາະວ່າຢູ່ບ້ານຊິຢູ່ຟົງຢູ່ໄຟເນາະ ຊິຢູ່ແບບປະເພນີໂບລານຫັ້ນນະ ຢູ່ແບບໃນແຄ ກິນນ້ຳຮ້ອນ ນອນຮ້ອນ ອາບຮ້ອນ ຢູ່ໃນແຄ ຢູ່ໃນຕຽງນະທຸກຄົນ ແລ້ວກໍຂ້າງລ່າງກໍແບບຈຸດໄຟຫັ້ນນະ ຈຸດໄຟຂຶ້ນແລ້ວກໍນອນແມບ ອັນກິນກໍກິນແບບກິນແຕ່ຂ່າກັບເກືອແມ່ນບໍ່ລະ ສະໄໝເນາະ ຂ່າກັບເກືອ ກິນຂ່າກັບເກືອ ກິນຂ່າກັບເກືອ. ປານນັ້ນຍັງລອດເນາະ ອັນນີ້ຍັງວ່າຍັງແນ່ໃຄໄດ້ກິນໝູ ໄດ້ກິນໄກ່ ໄດ້ກິນໝູ ໄດ້ກິນຜັກແນ່ນອນນີ້ ໂອ້ ກິນຂ່າກັບເກືອ ບໍ່ຢາກຊິຄິດ ກິນເຂົ້າໜຽວພ້ອມ ບໍ່ຢາກຊິຄິດ. ເຂົ້າຈີ່ແຫຼະ ແມ່ນີ້ກໍດີ ກັບເກືອ ຂ່າຫັ້ນແຫຼະ ເພື່ອພວກອ່ອນຊິໃຫຍ່ ຂອງລູກໆຊິໃຫຍ່ຫ້າຫົກຄົນເນາະ ຫ້າຫົກຄົນເພື່ອຊິໃຫຍ່. ຄືວ່າແຫຼະ ແຕ່ສະໄໝກ່ອນມັນບໍ່ຄືສະໄໝນີ້ ສະໄໝກ່ອນມັນບໍ່ຄືສະໄໝນີ້ ສະໄໝນີ້ມັນຕ້ອງຄອດ ແຕ່ສະໄໝແມ່ ສະໄໝອັນຕາຍາຍແຕ່ກີ້ໃຫ້ລູກ ແມ່ຂອງອັນ ແມ່ຂອງແມ່ນີ້ໄດ້ 11 12 ຄົນ ບໍ່ເຄີຍວ່າອັນນັ້ນ ມັນບໍ່ມີຫວານມີຢາຄຸມກຳເນີດເດ້. ກໍເລີຍໄດ້ອັນນີ້ເນາະ ແມ່ຊ່ຳນີ້ແມ່ກໍຍັງວ່າອັນນັ້ນແຫຼະ ຄືດຽວນີ້ວ່າຊັ້ນຊະ ສະໄໝມັນຄືແຕ່ກີ້ ຫ້ວຍ ສະໄໝນີ້ຄອດຢູ່ໂຮງໝໍຢ່າງດຽວຫັ້ນແຫຼະ ບ້ານເຮົາບໍ່ ບ້ານເຮົາ ບໍ່ໄດ້ອັນນັ້ນດອກ ຕຳຍອງຕຳແຍ ເພາະວ່າ ບໍ່ມີ ຄວາມຢ້ານເລືອດຕົກ ຢ້ານລົບ ອອກບໍ່ເບິດ ດຽວນີ້ ເພາະວ່າມັນໂລກໄພໄຂ້ເຈັບມັນກໍບໍ່ຄືແຕ່ກີ້. ແຕ່ກີ້ຫັ້ນ ໄຄແຕ່ກີ້. ອໍ ກໍເລີຍສະຫຼຸບແລ້ວກໍເລີຍໃຫ້ລູກສາວຄອດຢູ່ນີ້ແຫຼະ ຈັ່ງໃດກໍຢູ່ໃກ້ແພດໃກ້ໝໍເນາະ ໃກ້ແພດໃກ້ໝໍ ມັນກໍສະບາຍ ທາງໄປທາງມາຢູ່ຫັ້ນມັນຝົນຕົກ ທາງມັນກໍລຳບາກ ລົດເຮືອເຮົາກໍບໍ່ມີ ລົດເຮືອກໍບໍ່ມີ ມັນກໍໄປລຳບາກ ຊິຈ້າງຄົນອື່ນກໍລຳບາກ ຄັນຄືຢູ່ນີ້ຍັງວ່າ ເອີ້ນຫັ້ນ ເອີ້ນລົດເອີ້ນຫຍັງກໍສະດວກສະບາຍ ຄືຂ້ອຍເຮັດຫັ້ນແຫຼະ ເອີ້ນແບບທາງແອັບຫັ້ນນະ ແປັບດຽວເຮົາກໍມາແລ້ວ ປະມານ 10 ນາທີ 5 ນາທີ 24 ຊົ່ວໂມງໄດ໋ ລົດສາມາດເອີ້ນໄດ້ ສະດວກສະບາຍຫັ້ນແຫຼະທຸກຄົນຄະ ແລະທຸກຄົນຄະເນາະ ແມ່ເພິ່ນກໍໄດ້ເວົ້າແລ້ວເນາະວ່າ ສະບາຍໃຈ ສະບາຍໃຈ ໃຫ້ລູກສາວຄອດຢູ່ນີ້ ແລ້ວກໍເຫັນ ດີໃຈ ສະບາຍໃຈ ເຫັນລູກເຫັນຫຼານ ປອດໄພເນາະ ປອດໄພແລ້ວກໍດີໃຈ ດີໃຈ ແລ້ວກໍຈັກໜ່ອຍກໍເມືອແລ້ວແຫຼະ ບໍ່ຕ້ອງຫ່ວງ ເມືອກ່ຽວເຂົ້າແລ້ວ ເຂົ້າມັນອັນນັ້ນແຫຼະ ອີ່ພໍ່ ບໍ່ເປັນຫຍັງດອກ ພໍ່ຄິດຮອດແລ້ວ ພໍ່ອອນຄິດຮອດແລ້ວເນາະ ເພິ່ນຢູ່ສອງຄົນກັບລູກຊາຍຫຼ້າ ເພິ່ນຄິດຮອດແມ່ແລ້ວ ເພິ່ນເຫງົາ ໂທຫາຢູ່ ເພິ່ນເຫງົາ ເພິ່ນ ອັນນັ້ນ ຫັ້ນແຫຼະທຸກຄົນຄະ ກໍຢ່າລືມເນາະ ຢ່າລືມຄອມເມັນບອກເດີ ດຽວຊິອ່ານໃຫ້ແມ່ຟັງວ່າ ອັນທີ່ວ່າຂ້ອງໃຈ ອອນຂ້ອງໃຈ ຄືວ່າ ອີຫຍັງຄືແບບ ເວລາເຢັບແຜນີ້ເນາະ ບໍ່ຕ້ອງໃຊ້ຢາຊາ ມັນຈັ່ງຊິເຊົາໄວເນາະ ກໍຢາກຮູ້ຄືກັນ ກໍຄືຊິບັດແຫຼະ ຄັນອອນເປັນຄົນຄົນໜຶ່ງກໍໄດ້ ຄັນໄດ້ອີກກໍຄືຊິຄອດຢູ່ດີແຫຼະ ສັນຍານ ຄັນໄດ້ອີກດອກວ່າເນາະ ແຕ່ບໍ່ຮູ້ດອກວ່າຕອນໃດເນາະ ໄດ້ອີກຄືຊິຄອດຢູ່ນີ້ ຢ້ານເຢັບ ຢ້ານເຢັບສົດໆນະ ບໍ່ແມ່ນຫຍັງດອກ ບໍ່ໄຫວອີ່ຫຼີ ສົດໆນີ້ແຫຼະ ໂອ້ຍ ຕາຍໆໆ ບໍ່ໄຫວອີ່ຫຼີ ໂອເຄເດີຈ້າເນາະ ຄລິບນີ້ອອນກັບແມ່ກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຈ້າ ຂໍຂອບຄຸນພີ່ໆ FC ທຸກທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ ພໍ້ກັນໃໝ່ EP ໜ້າຄ່ະ ສະຫວັດດີຄ່ະ.